ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ ຄິດໄປ ກຣາບສະບາຍດີທຸກຄົນເນາະ, ມື້ນີ້ມາເຈີກັບຊ່ອງອາລັນ MT ເດີ. ມື້ນີ້ເຮົາຊິມາອັບເດດລົດຄິກເນາະທຸກຄົນເນາະ, ລົດຄິກໄຟຟ້າ ເຮົາຊິມາອັບເດດໃຫ້ທຸກຄົນເບິ່ງວ່າມັນຮອດໃສແລ້ວ. ຖືວ່າແລ້ວເດ້ທຸກຄົນເນາະ, ໄດ້ 99.0 ແລ້ວ. ໃນອີກເສດ 0.1 ກໍຖືວ່າເຕັມ 100 ເນາະ, ກໍຄືຖ້າແບັດເນາະ. ແຕ່ວ່າເຮົາຊິມາຖ່າຍທຸກຄົນເບິ່ງກ່ອນ, ອັບເດດທຸກຄົນເບິ່ງກ່ອນເນາະ. ຈັກໜ້ອຍທຸກຄົນຊິວ່າ ໂອ້ຍ ເຮັດລົດໄປຮອດໃສແລ້ວວະ, ມັນແລ້ວແລ້ວບໍ່ນະ? ມື້ນີ້ມັນແລ້ວແລ້ວທຸກຄົນ. ຄວາມຈິງມັນແລ້ວໄດ້ເປັນອາທິດແລ້ວແຫຼະ, ແຕ່ວ່າຖ້າແບັດເຕີຣີມາຈາກຝັ່ງໄທເນາະທຸກຄົນເນາະ. ມັນມີບັນຫາສອງສາມເທື່ອກ່ຽວກັບແບັດເຕີຣີເນາະ, ກໍຄືເຮົາສັ່ງແລ້ວມັນບໍ່ໄດ້ ຍ້ອນວ່າ ອໍເດີແບັດສະເປັກນີ້ມັນ ເອີ້ນວ່າຫຍັງວະ ມັນຂາຍດີນະ, ມັນຂາຍດີ, ເຮົາກໍເລີຍພາດໄປສອງເທື່ອເນາະ. ເທື່ອໜຶ່ງກະເປັນອາທິດ ສອງອາທິດພຸ້ນເດ້ ເພື່ອຊິໄດ້ເນາະທຸກຄົນເນາະ. ມື້ນີ້ກະສຳເລັດ ຖ້າແຕ່ແບັດເນາະທຸກຄົນເນາະ. ແບັດກໍມາຮອດຝັ່ງລາວແລ້ວ ແຕ່ຍັງບໍ່ໄດ້ມາຮອດມືເຮົາເທື່ອເນາະທຸກຄົນເນາະ. ມາ ພາທຸກຄົນມາເບິ່ງເນາະ. ນີ້ ຕັ້ງສະແຕນຖ້າຄັກແນ່ແລ້ວເດ້ທຸກຄົນ. ມັນກໍຈະມືດໆໜ້ອຍໜຶ່ງເນາະທຸກຄົນເນາະ, ເພາະວ່າເຮົາຢາກໂຊໄຟເດ້ມື້ນີ້, ເພາະວ່າເຮົາອັບເກຣດໄຟໜ້າໄຟຫຼັງຮຽບຮ້ອຍເນາະທຸກຄົນເນາະ. ເອີຍ ເບິ່ງໆ ດຽວເປີດແຟລດໃຫ້ເບິ່ງເນາະ. ນີ້ ປະມານນີ້ທຸກຄົນ. ເບິ່ງຄວາມລະອຽດຮຽບຮ້ອຍເນາະ. ເຮົາກໍບໍ່ໄດ້ເຮັດລະອຽດ 100% ດອກ, ແຕ່ວ່າກະໃຊ້ໄດ້ຢູ່. ເບິ່ງຟອດຄາບອນ, ດູຟອດຄາບອນສາກ່ອນ. ອັນນີ້ເປັນສະຕິກເກີເດີທຸກຄົນ, ບໍ່ແມ່ນຫຸ້ມເດີ, ເປັນສະຕິກເກີ ເປັນຟີມ. ແລ້ວກໍອັບເດດມີຖັງດັບເພີງສອງຖັງເລີຍໂຕນີ້, ແລ້ວກໍມີປ້ຳເນາະ ຄືທຸກຄົນໄດ້ເຫັນ. ຈຸດນີ້ກໍມີຟອດຄືກັນເນາະ. ນີ້ປະມານນີ້ ຟອດເຕັມລຳເລີຍນະທຸກຄົນ. ນີ້ ແລ້ວກໍມີຄີບ, ຄີບນີ້ກໍເຫຼື້ອມໆເລີຍເນາະ. ໂຊກອັບ ແລ້ວເຮົາໄດ້ໂຫຼດຫູໂຊກລົງແລ້ວນະທຸກຄົນເນາະ ເພື່ອໃຫ້ມັນຕ່ຳລົງເນາະ, ຊົງມັນກໍຊິຕ່ຳລົງໜ້ອຍໜຶ່ງ. ແຕ່ວ່າຕອນນີ້ເຮົາຕັ້ງສະແຕນຄືວ່າກົ້ນເບີດໆນະທຸກຄົນເນາະ. ເດ້ ຊຸດໜ້າເນາະ, ມາເບິ່ງຊຸດໜ້າ ເບກໜ້າ. ຍັງເຫຼືອອີກພາລະກິດໜຶ່ງເນາະ ລົດນີ້ເນາະ, ກໍຄືເອົາແມັກໄປກຶງເນາະທຸກຄົນ, ບໍ່ແມ່ນໄປກຶງ ໄປດັດເນາະ, ເພາະວ່າມັນຈະດຸ້ງໜ້ອຍໜຶ່ງ. ໃສລະ ບ່ອນທີ່ມັນດຸ້ງ ເຮົາແນມບໍ່ເຫັນເນາະ. ນີ້ໆ ປະມານບ່ອນນີ້ແຫຼະທຸກຄົນ, ມັນຈະດຸ້ງໜ້ອຍໜຶ່ງ ເວລາເຮົາແລ່ນໄວແລ້ວມັນສັ່ນສະເທືອນເນາະທຸກຄົນເນາະ, ເປັນຕາຢ້ານ. ໜ້າຕາກໍປະມານນີ້ເນາະທຸກຄົນ. ເທ່ບໍ່? ມີໄຟເດໄລໄດ໋ນີ້ທຸກຄົນ. ດຽວເຮົາຈະເປີດໃຫ້ທຸກຄົນເບິ່ງເດີວ່າສະເປັກມີຫຍັງແດ່. ດຽວບັດແລ້ວຄັກແນ່ ເຮົາຈັ່ງຊິມາລອງໃຫ້ທຸກຄົນເບິ່ງຄັກໆເນາະ. ແຕ່ຕອນນີ້ກະເປີດລະບົບຟອກລະບົບໄຟໃຫ້ໄດ້ຢູ່. ດຽວເຮົາຈະມາເປີດໃຫ້ເບິ່ງທຸກຄົນ. ລະບົບເຮົາກໍຄືໃສ່ຂາຕັ້ງເນາະທຸກຄົນເນາະ. ນີ້ ລະບົບຂາຕັ້ງ, ເປີດຂາຕັ້ງຂຶ້ນປຶບ ຈໍສະແດງຜົນຂຶ້ນປັບ ເຫັນບໍ່? ນີ້ ພາທຸກຄົນມາເບິ່ງສະເປັກກ່ອງແກ່ງມັນກ່ອນເນາະ ວ່າມີຫຍັງແດ່ ໄຂບໍ່? ນີ້ທຸກຄົນ ກ່ອງກໍເປັນກ່ອງ EM 150 ນະ. ດຽວເປີດແຟລດໃຫ້ເບິ່ງເດ້. EM 150 ກ່ອງດຳເດີ. ໂຕນີ້ເປັນປົດລັອກມາແລ້ວເນາະ, ໄຟ 100 ໂວນໄດ້, ແຕ່ວ່າເຮົາໃສ່ສະເປັກນີ້ກໍຄື 72 ໂວນເນາະ, 35 ແອມ. ກໍມີເບຣກເກີ 200 ແອມຢູ່ນີ້ເນາະທຸກຄົນ, ເບຣກເກີໃຫຍ່ເບີເລີບາລາເລີຍເນາະ. ໄຟຖອກໄຟທ້າຍກໍໄດ້ເບິດແລ້ວ. ເຮົາໃສ່ເປັນຄືຂອງອັນນັ້ນເນາະທຸກຄົນເນາະ. ເຮົາຈະບໍ່ໃສ່ ເຮົາຈະບໍ່ໃຫ້ມັນຕິດດວງກາງເນາະ. ນີ້ ປະມານນີ້. ແລ້ວກໍມີໄຟທ້ອງລົດນຳ ໄຟຕາແມວເນາະ ເພື່ອສ່ອງສະຫວ່າງໃຫ້ເຫັນແບັດເຕີຣີ ຫຼືວ່າມໍເຕີເນາະ. ນີ້ ມາເບິ່ງຂ້າງນີ້ ນີ້ ໂອ້ໂຫ ຢ່າງແຈ່ມເນາະ. ນີ້ ມັນຈະມີປຸ່ມເສີມມາຢູ່ນີ້ເນາະທຸກຄົນເນາະ. ນີ້ ອັນນີ້ເປັນປຸ່ມເປີດໄຟເດໄລກັບໄຟຕາແມວເນາະທຸກຄົນເນາະ. ເປີດປຶບ ປິດໂຕນີ້ ເປີດໂຕນີ້ແລ້ວແມ່ນໄຟໜ້າ. ນີ້ ໄຟໜ້າໂຄດແຈ້ງທຸກຄົນ ເບິ່ງເດີ. ນີ້ ອັນນີ້ແມ່ນຫົວເດັກລົງຊື່ໆເດ້ນີ້. ໄຟສູງ ຕ່ຳ ເວລາເປີດໄຟສູງ ລະບົບມັນຈະປ່ຽນໜ້າຈໍໃຫ້ເປັນສີດຳເນາະ ເພື່ອບໍ່ໃຫ້ມັນແຫຍ່ຕາເຈົ້າຂອງທີ່ຂັບຢູ່ເນາະທຸກຄົນ. ນີ້ ຈໍນີ້ເປັນຈໍ DKD ເດີທຸກຄົນເດີ ເປັນມືສອງນະ ແຕ່ສະພາບເກືອບສ່ຳມືໜຶ່ງເນາະ ເຈົ້າຂອງດູແລດີ. ນີ້ໃຫ້ທຸກຄົນເບິ່ງວ່າມັນມີຫຍັງແດ່ໃນຈໍນີ້ເນາະ. ມັນຈະມີລັອກຄວາມໄວເນາະ ແຕ່ເຮົາບໍ່ໄດ້ຕໍ່. ອັນນີ້ໄຟເບກ ອັນນີ້ໄຟເຕືອນ ອັນຫຍັງຕ່າງໆເນາະ ເວລາຄັນເລັ່ງຫຼຸດ ຫຼືວ່າຄັນເລັ່ງມີບັນຫາ ແລ້ວມັນຈະເຕືອນຂຶ້ນຢູ່ໃນຈໍນີ້ເນາະ. ອັນນີ້ແມ່ນມໍເຕີເນາະ ເວລາມໍເຕີມີບັນຫາ ມັນຈະຂຶ້ນເຕືອນຢູ່ນີ້. ອັນນີ້ແມ່ນກ້ອງເນາະ ເວລາກ້ອງມີບັນຫາ ມັນຈະເຕືອນຂຶ້ນຢູ່ນີ້ເນາະ. ອັນນີ້ເປັນເປີເຊັນແບັດ ອັນທີ່ເຕັມ 100 ຍ້ອນວ່າເຮົາສຽບປັກເດີທຸກຄົນເດີ. ນີ້ແມ່ນເກຍເດ້ ໜຶ່ງ ສອງ ສາມ ແລ້ວກໍມີເກຍ S ເນາະ ແຕ່ວ່າເຮົາບໍ່ໄດ້ໃຊ້ ເຮົາໃຊ້ແຕ່ໜຶ່ງ ສອງ ສາມ ພໍ. ເກຍ P ກໍມີ ເກຍ R ກໍມີ ແຕ່ເຮົາບໍ່ໄດ້ໃຊ້ເນາະ. ນີ້ ຕາຕ່ຳມັນຈະເປັນສີຂາວເນາະ ຕາສູງຈະເປັນສີດຳ ເພື່ອບໍ່ໃຫ້ມັນແຫຍ່ຕາເນາະ. ດຽວເຮົາຈະເປີດໄຟໄດ້ທຸກຄົນເບິ່ງ ເປີດປັບ ນ່າ ເຫັນບໍ່? ໄຟເດໄລ້ໂຕນີ້ແມ່ນຄວບຄຸມຜ່ານຣີໂມດໄດ້ເລີຍເນາະທຸກຄົນເນາະ. ບໍ່ແມ່ນຣີໂມດດອກ ຄວບຄຸມຜ່ານໂທລະສັບເນາະ. ດຽວເຮົາຈະກົດໃຫ້ເບິ່ງ ເປີດ Wi-Fi ເປີດບລູທູດ ປິດຢູ່ນີ້ເນາະ ເປີດ ເຫັນບໍ່ທຸກຄົນ? ນີ້ ເອົາໃໝ່ ເອົາໃໝ່. ເຮັດຈັ່ງໃດມັນຈຶ່ງຊິເຫັນແສງນີ້ວະ? ເຮົາສາມາດປ່ຽນສີໄດ້ເນາະທຸກຄົນເນາະ ສີຂາວ ສີແດງ ຂຽວ ຟ້າ ບໍ່ທຸກຄົນ ເຫຼືອງກໍໄດ້ ມ່ວງກໍໄດ້ ສີມ່ວງນີ້ງາມເນາະທຸກຄົນເນາະ. ແລ້ວກໍພິເສດໄປກວ່ານັ້ນກໍຄືມັນມີໂໝດເນາະ ກວ່າ 200 ກວ່າໂໝດເນາະທຸກຄົນເນາະ. ນີ້ ນີ້ເຮົາຈະເລືອກໄປຕາມນີ້ເລີຍ ນີ້ ນີ້ທຸກຄົນ ປັບໄປຕາມໄປເລີຍເນາະ ປັບສີເລີຍທຸກຄົນ ເບິ່ງສີພຸ້ນນະ. ເຮົາສາມາດກຳນົດເອງໄດ້ພ້ອມເນາະທຸກຄົນເນາະ ໄຟເດໄລ້ໂຕນີ້ເນາະ ເດ້ ປະມານນີ້ ເຫັນບໍ່? ມັນຈະວິ້ງສວຍໆແບບນີ້ເລີຍນະທຸກຄົນ. ໄຟທ້າຍກະປະມານນີ້. ມາລອງໄຟລ້ຽວເນາະ ນີ້ ໄຟລ້ຽວກໍຈະຂຶ້ນແບບນີ້ເລີຍນະທຸກຄົນ. ໄຟລ້ຽວໂຄມເດີມກໍຍັງໃຊ້ຢູ່ເດີທຸກຄົນ. ໂຕນີ້ກໍເປັນໄຟໄຫຼເນາະ ເດ້ ຂຶ້ນເບິດເດີ ລະບົບຂຶ້ນເບິດເລີຍ. ນີ້ ໂອ້ ໄຟໜ້ານີ້ງາມແຮງເນາະທຸກຄົນເນາະ. ເຮົາສາມາດເລືອກໄດ້ວ່າຊິເອົາສີຫຍັງເນາະ. ນີ້ເປັນແບບດອບແສງລົງຈັ່ງໃດວະ ເບິ່ງ ລອງເບິ່ງກ່ອນເດີທຸກຄົນນະ. ເດ້ ດອບແສງລົງແບບນີ້ ໂອ້ ຈ້ຳໃສ່ໜ້າຈໍ. ນີ້ເຮົາຈະເລືອກສີໃຫ້ທຸກຄົນເບິ່ງວ່າໂໝດມັນຊິປະມານໃດເນາະ. ນີ້ ນີ້ ເທ່ບໍ່ທຸກຄົນ? ນີ້ ນີ້ ໂຄດເທ່ນະທຸກຄົນເນາະ. ໄຟໜ້າໂຄດແຈ້ງ ນີ້ ປະມານນີ້ເນາະທຸກຄົນ. ເປີດໃໝ່ເດ້. ນີ້ ດຽວເຮົາຈະມາເລັ່ງໃຫ້ທຸກຄົນເບິ່ງເດີວ່າຮອບນີ້ມັນມີຫຍັງແດ່ເນາະ. ນີ້ ເອົ້າ ເປີດໄຟສູງກ່ອນ. ເຮົາຈະເລັ່ງໜ້ອຍໜຶ່ງເດີທຸກຄົນເດີ ມັນຊິກິນກະແສ. ຕອນນີ້ມັນກິນໄປ 2 ແອມເນາະທຸກຄົນເນາະ. ໄຟເລັ່ງໄດ້ຢູ່ ເລັ່ງໄດ້ໜ້ອຍໜຶ່ງ. ອັນເດ ເຫັນບໍ່? ຄວາມໄວມັນຈະຂຶ້ນຕາມນີ້ເລີຍເນາະທຸກຄົນ. ເລັ່ງໄດ້ສ່ຳນີ້ເດີທຸກຄົນເດີ ເພາະວ່າໃຊ້ເຄື່ອງຊາດເນາະ ຊາດເອົາ ເພື່ອປ້ອນໄຟມັນເນາະ. ປະມານນີ້. ຊິມາບອກສະເປັກທຸກຄົນເນາະວ່າສະເປັກໂຕນີ້ມັນມີຫຍັງແດ່ເນາະທຸກຄົນເນາະ. ສະເປັກລົດຄັນນີ້ກໍຄືບອກໄປຫັ້ນເນາະ ເປັນລົດຄິກ EV 100% ເນາະ ມໍເຕີ 3000 ວັດເນາະ ເປັນມໍເຕີ QS 3000 ວັດ V4 ແລ້ວກໍມີກ້ອງຄອນໂທຣເລີເນາະ EM 150 ປົດລັອກ ແລ້ວກໍມີແບັດເຕີຣີ 72 ໂວນ 35 ແອມເນາະທຸກຄົນເນາະ. ຕາໂຄດແຈ້ງເລີຍ. ເກັ່ງເກີນ. ປິດຕາໄວ້ກ່ອນ. ໂອ້ ພວກສະກ້ອຍນີ້ເນາະ. ສະບາຍດີ. ໂອ້ ໄປ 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 ຂຽວໄປ. ມາປວດເນາະທຸກຄົນເນາະ. ຕອນນີ້ກໍມືດຕຶບແລ້ວນະ. ນີ້ຕາລົດ. ໂອ້ ຈະໄດ້ກໍມັກຕາລົດນີ້ແຫຼະທຸກຄົນເນາະ. ຈັ່ງເທ່. ປະມານນີ້ເນາະທຸກຄົນເນາະ. ດຽວມື້ໃດເອົາແບັດໃສ່ຕິດຕັ້ງແລ້ວ ເຮົາຈະມາທົດລອງໃຫ້ທຸກຄົນເບິ່ງວ່າມັນແຮງສ່ຳໃດເນາະ. ນີ້ຍັງໂກໂວຢູ່ເດ້ນີ້. ບໍ່ມີແບັດນະທຸກຄົນ. ຍັງຂາດລາຍການອີກລະ. ລາວກໍຢາກຣີວິວລົດລາວ. ຣີວິວລົດ ລົດຖີບເນາະ ຖີບຕີນເນາະ. ເພິ່ນແປງໃຫ້ຫຼານເນາະ ໃຫ້ຫຼານໃຫ້ເຫຼນຂີ່ ເພາະວ່າເຮົາບໍ່ໄດ້ໃຊ້ແລ້ວເນາະ. ປະມານນີ້ ປະມານນີ້ທຸກຄົນ. ເທ່ບໍ່ທຸກຄົນ? ໂຄດເທ່ເລີຍ. ສົມມຸດປິດເນາະ ກໍປິດຢູ່ນີ້ເລີຍ. ຫຼາຍຄົນອາດຈະສົງໄສວ່າ ສົມມຸດວ່າລົດບໍ່ມີກະແຈເນາະ ແລ້ວເຮົາຊິຂີ່ໄປນັ້ນນີ້ຈັ່ງໃດເນາະ? ນີ້ມັນບໍ່ໄດ້ໃຊ້ກະແຈເດ້ທຸກຄົນ. ເຮົາຈະເອົາຂາຄ້ຳໄປໂຕ ເປັນສະວິດເນາະ ທຸກຢ່າງເລີຍ. ຄຳຕອບນັ້ນກໍຄືປິດເບຣກເກີເອົາເນາະທຸກຄົນເນາະ. ສົມມຸດວ່າເຮົາບໍ່ໄດ້ໃຊ້ງານ ເຮົາກໍມີກະແຈໂຕນີ້ເດ້ ມີກະແຈໄຂເບາະນີ້ ໄຂເບາະນີ້ ເປີດໂຕນີ້ຂຶ້ນ ແລ້ວກໍປິດເບຣກເກີ. ອັນນີ້ເປີດນີ້ເນາະ ເຮົາກໍແຄ່ປິດລົງເທົ່ານັ້ນ ແລ້ວກໍອັດເບາະໄວ້. ຢາກໄປຕະຫຼາດຕະລີໄປໄດ້ເນາະ ບໍ່ເປັນຫຍັງ ບໍ່ມີໃຜເອົາດອກ ເພາະວ່າໃຜຊິໄຂເບາະຫຼັງໄດ້ເນາະ. ມັນກໍມີກະແຈຄັກແນ່ ກັບແບັດເຕີຣີນີ້ ມັນເປັນແບັດ ອັນນ່າ ທີ່ໃຊ້ BMS ຂອງແອນ ສາມາດຄຸມຜ່ານໂທລະສັບໄດ້ເນາະທຸກຄົນເນາະ. ເປີດຜ່ານໂທລະສັບກໍໄດ້ ປິດຜ່ານໂທລະສັບກໍໄດ້ຄືກັນເນາະ. ແຕ່ວ່າປິດງ່າຍສຸດລະແມ່ນປິດຢູ່ໃນເບຣກເກີນີ້ແຫຼະ ງ່າຍສຸດ. ຖາມວ່າເປັນຫຍັງຄືບໍ່ໃສ່ກະແຈເອົາເລີຍໃຫ້ມັນແລ້ວ? ຖ້າໃສ່ກະແຈເນາະ ເຮົາເຄີຍເຈີບັນຫາແລ້ວ ກໍຄືກະແຈເນາະ ມັນຈະຍາວນີ້ ມັນຈະໜັກ ເພາະວ່າເຮົາບໍ່ໄດ້ປ່ຽນກະແຈເດ້ ກະແຈມັນເກົ່າ. ເວລາຂີ່ໄປຕົກຂຸມຕົກຫຍັງ ມັນຈະກະພິບ ເຂົາເອີ້ນວ່າຫຍັງ ມັນລວນ ມັນຈະເຮັດໃຫ້ກ່ອງຄອນໂທຣເລີເສຍເນາະທຸກຄົນເນາະ ຈະຕາຍໄປເລີຍ. ເພາະວ່າເຮົາບໍ່ໄດ້ໃຊ້ກ່ອງສາກຂອງປະເທດໄທເນາະ ເຮົາຍັງບໍ່ເຄີຍໃຊ້ເທື່ອ ເຮົາກໍເລີຍໃຊ້ໂຕທີ່ເຮົາເຄີຍໃຊ້ໄປກ່ອນເນາະ. ໂຕນີ້ຖ້າດັບສະວິດປຶບ ຖືວ່າຈົບຂ່າວເລີຍເນາະທຸກຄົນເນາະ. ໄຟຈະຊັອດເລີຍເນາະ ຊັອດຮອດກ່ອງ ຮອດແບັດເຕີຣີພຸ້ນແຫຼະເນາະ ມັນຍ້ອນເຂົ້າກັນເບິດ. ເພາະວ່າມໍເຕີນີ້ເປັນ ເວລາເຮົາບໍ່ໄດ້ບິດ ມັນຈະເປັນໂຕປັ່ນໄຟຄືນເນາະທຸກຄົນເນາະ. ໄຟມັນຈະຍ້ອນກັບເຂົ້າໄປໃນກ່ອງ ເຮັດໃຫ້ມອສເຟັດລະເບີດເນາະທຸກຄົນເນາະ. ເຮົາເຈີມາຫຼາຍກ່ອງແລ້ວ ນີ້ ເຮົາຕ້ອງໃຊ້ຢ່າງລະມັດລະວັງເນາະ. ລົດເຮົາກໍໃຊ້ປີໜຶ່ງນີ້ນະ ປີປາຍນີ້ກໍບໍ່ເຄີຍມີບັນຫາເນາະ ເພາະວ່າເຮົາເຊບຢູ່ທີ່ຂາຕັ້ງນະທຸກຄົນ ບໍ່ໄດ້ໃສ່ກະແຈເນາະ. ຖ້າໃສ່ກະແຈ ຖ້າສູນກະແຈແມ້ແຕ່ໜ້ອຍໜຶ່ງ ຫຼືວ່າເປັນສະວິດ ກໍຢ້ານຄົນມາຫຼົງຈັບຫັ້ນນະ ກໍເລີຍວ່າ ໂອ້ຍ ຕັດບັນຫາຄືໃສ່ຂາຕັ້ງນີ້ແຫຼະ. ຄັນຢາກດັບໄດ້ດັບຢູ່ເບຣກເກີເອົາ ກະແຈແລ້ວລັອກເອົາຢູ່ໃນເບາະລົດເນາະທຸກຄົນເນາະ. ເຮົາວ່າວິທີນີ້ເປັນວິທີເວີກທີ່ສຸດແລ້ວສຳລັບເຮົາ. ແຕ່ຄັນຢາກໃສ່ກະແຈກໍໃສ່ໄດ້ ແຕ່ວ່າເຮົາບໍ່ຮັບປະກັນເລື່ອງຄວາມປອດໄພໄດ໋. ຈົນວ່າຂີ່ໄປວ່າດັບກະແຈ ເພາະວ່າລືມໃສ່ລົດຈັກຫັ້ນນະ ເວລາລົດຈອດບໍ່ນິ່ງກໍໃສ່ດັບຫັ້ນນະ. ນີ້ ເປີດໄຟອີກຮອບໜຶ່ງເນາະ ເປີດເຕັມລະບົບເດີໂຕນີ້ ເຕັມລະບົບເລີຍ. ກໍຊິແຈ້ງປະມານນີ້ເນາະທຸກຄົນ. ໂອ້ ຕາໜ້າແຈ້ງແຮງ ເຫັນໝົດເລີຍນະ. ຖັງດັບເພີງສອງຖັງເນາະ ລືມບອກທຸກຄົນ. ນີ້ ເພິ່ນວ່າຈັດໄປສອງຖັງ ວ່າລົດນີ້ມັນຢາກແຮງແດ່ຈັກໜ່ອຍ. ການຣີວິວລົດເຮົາກໍປະມານນີ້ເນາະທຸກຄົນເນາະ. ງົບປະມານຄັນນີ້ຄ່າວໆເນາະ ກໍຄື 60,000 ແກ່ໆເນາະທຸກຄົນເນາະ ເພາະວ່າບານປາຍເດ້ ບານປາຍໄປນຳຂອງຕອກຂອງແຕ່ງ. ແຕ່ກີ້ໄລ່ມາຫາບໍ່ໄດ້ມີຈໍໂຕນີ້ເນາະ ຈໍນີ້ກໍເພີ່ມມູນລະຄ່າມາອີກປະມານ 3,000 ກວ່າບາດ ກໍເລີຍເພີ່ມງົບຂຶ້ນໄປເລື້ອຍໆເນາະ. ແລ້ວກໍຍັງມີມາຫຍອກມາແຫຍກຈຸກໆຈິກໆຫຼາຍຢ່າງເນາະ ໄລ່ໄປໄລ່ມາກໍຢຽບ 60,000 ກວ່າໆ ເກືອບ 70,000 ເນາະທຸກຄົນເນາະ. ອັນນີ້ເຮົາກໍເຮັດໃຫ້ລຸງຊື່ໆເນາະ ກໍບໍ່ແມ່ນຊື່ໆດອກ ຄວາມໝາຍຄືກໍມີຄ່າມືຢູ່ ແຕ່ວ່າບໍ່ໄດ້ເອົາຫຼາຍ ແລ້ວແຕ່ເພິ່ນຊິໃຫ້. ປົກກະຕິເຮົາເຮັດນີ້ ເຮົາຮັບເຮັດລົດແຮງນີ້ ເຮົາຈະເອົາ ໂອ້ ຫຼາຍພັນຢູ່ເດ້ ແຕ່ບໍ່ຮອດໝື່ນດອກຄ່າມືເຮົາເນາະ ເພາະວ່າເຮົາເຮັດທຸກຢ່າງເນາະ. ເຮົາຊິຂຶ້ນພາບໃຫ້ທຸກຄົນເບິ່ງເນາະ ລົດຕັ້ງແຕ່ມັນເໝືອນສະພາບນີ້ ເຮົາຊິຂຶ້ນໃຫ້ເບິ່ງເດີ ມັນເປັນຈັ່ງໃດເນາະ ທຽບກັນເລີຍເນາະ. ນີ້ເຮົາຊິທຽບກັນເລີຍເດີ. ອັນນີ້ແມ່ນຕອນບໍ່ທັນເຮັດຫຍັງເນາະທຸກຄົນເນາະ ເປັນສະພາບປະມານນີ້. ແລ້ວຕັດມາປັດຈຸບັນເນາະ ນີ້ ໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະທຸກຄົນເນາະ. ເຮົາກໍພູມໃຈໃນຝີມືເຈົ້າຂອງຢູ່. ແຕ່ກີ້ມັນເປັນສີຟ້າ ດຽວນີ້ກໍເປັນສີເທົາເນາະ. ນີ້ ໂຕນີ້ນີ້ແມ່ນສັ່ງເສື້ອມາໃໝ່ເນາະ ໂຕນີ້ແມ່ນເຮັດສີເອົາເອງເນາະ. ໃກ້ຄຽງບໍ່ທຸກຄົນ? ກໍໃກ້ຄຽງເຕີບຢູ່ເນາະ. ປະມານນີ້. ສຳລັບໃຜທີ່ມັກຄລິບນີ້ ຫຼືວ່າຢາກສົນໃຈຢາກເຮັດລົດໄຟຟ້າເນາະ ກໍສາມາດທັກເຂົ້າມາສອບຖາມກັນໄດ້ເນາະທຸກຄົນເນາະ. ມາລົມກັນກ່ອນກໍໄດ້ ຄັນບໍ່ເອົາກໍລົມກັນກ່ອນ ຖ້າຖືກໃຈກໍນັດກັນເນາະ ເຮັດ ບໍ່ຍາກ. ຖ້າໃຊ້ເວລາເຮັດແທ້ໆນີ້ບໍ່ດົນເນາະທຸກຄົນເນາະ ປະມານ 2 ອາທິດ ເພື່ອຖ້າເຄື່ອງນັ້ນນີ້ກໍປະມານຕີໄປເດືອນໜຶ່ງເອົາ. ຄັນວ່າເຄື່ອງມັນໄດ້ໄວກໍແລ້ວໄວເນາະທຸກຄົນເນາະ ທີ່ດົນກໍຄືຖ້າເຄື່ອງຖ້າຂອງເນາະ. ສຳລັບຄລິບນີ້ເຮົາກໍຊິຈົບໄປພຽງສ່ຳນີ້ເນາະທຸກຄົນເນາະ. ຂໍທຸກຄົນກົດໄລ ກົດ Subscribe ໃຫ້ຊ່ອງອາລັນ MT ແດ່ເດີ. ຄລິບໜ້າບັດໄດ້ແບັດ ດຽວເຮົາຈະມາຖ່າຍໃຫ້ທຸກຄົນເບິ່ງອີກເນາະ ແລ້ວຊິມາລອງໃຫ້ທຸກຄົນເບິ່ງວ່າມັນຮຸນແຮງສ່ຳໃດເນາະ. ແຕ່ເຮົາຊິຂຶ້ນໃຫ້ທຸກຄົນເບິ່ງກ່ອນ ເຮົາເອົາແບັດໃສ່ແລ້ວເນາະ ແລ້ວເຮົາກໍລອງເບິ່ງແລ້ວເນາະ ຕອນກ່ອນນີ້ ນີ້ ດຽວເຮົາຈະຂຶ້ນພາບໃຫ້ທຸກຄົນເບິ່ງເນາະ ຕອນເຮົາພົ່ນຢາງເນາະ ມັນແຮງສ່ຳໃດເນາະ. ຄັນລົດບໍ່ແຮງແທ້ ຄວັນບໍ່ຖ້ວມເດ້ທຸກຄົນເນາະ. ດຽວຈະຂຶ້ນພາບໃຫ້ເບິ່ງເດີ. ໄຟໄໝ້. ກະຊິປະມານນີ້ເນາະທຸກຄົນເນາະ ຄວັນຖ້ວມໆເລີຍເນາະ. ເຮົາທັອບສະປີດເບິ່ງມື້ນັ້ນໄດ້ປະມານ 120 ເນາະ 120 ກະລໍ້ມັນກະແກ່ງແລ້ວເນາະ. ດຽວບັດແລ້ວຈັ່ງຊິມາລອງໃໝ່ເນາະ ມື້ອື່ນເຮົາຈະເອົາໄປດັດໃໝ່ເນາະ. ສຳລັບຄລິບນີ້ເຮົາກໍຊິໄດ້ຈົບໄປພຽງສ່ຳນີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດ Subscribe ໃຫ້ຊ່ອງອາລັນ MT. ດຽວມາເບິ່ງຕອນເວັນເນາະ ສະພາບລົດຕອນໄດ້ແບັດ. ສຳລັບຄລິບນີ້ກໍບາຍບາຍ ຈຸບໆ.